ປິດຢູ່ພຸ້ນ. ເຂົ້າໄປເປີດເອົາຢູ່ຫ້ອງນ້ຳເລີຍ. ເປີດຢູ່ພຸ້ນເລີຍ. ເອີ ໂທ້ ເບິ່ງກ່ອນ. ເອົ້າ ແລ້ວກໍເຈົ້າຂອງເຮືອນໄປໃສດຽວນີ້? ບໍ່ເຫັນ ແຕ່ມາກໍບໍ່ເຫັນ. ແຕ່ມາບໍ່ເຫັນນີ້. ໂອ້ຍ ທັງຊິບໍ່ຢູ່ເຮືອນຄັກແລ້ວເນາະ ເຮັດຫຍັງຊະ? ເດ້ ນ້ຳເພິ່ນກໍຍັງມີສະດວກໃຊ້ຢູ່ພີ່ນ້ອງເອີຍ ຄືເພິ່ນເຮັດໃຫ້ ນີ້ເພິ່ນເອົາເປີດເອົາຢູ່ນີ້ເລີຍ ງ່າຍບັດນີ້ ຖ່າຍກໍຖ່າຍຢູ່ນີ້ເລີຍ ຖ້າແຕ່ບຸກຄົນນະບໍ່ຢູ່ຊື່ ອັດເກີບ ຊັ້ນຊິເຂົ້າ ເຮັດຈັກຄົນມື້ວານນີ້? ສອງຄົນ. ສອງຄົນກັບພໍ່ສາວຈັກນີ້. ໂດຍ ໂອ້ໂທ້. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ມາຫາທ່ານໝໍ ພີ່ນ້ອງເອີຍ ກໍຄືພາລະກິດຍັງບໍ່ສຳເລັດ ພີ່ນ້ອງເອີຍ ເຮົາຊິຊື້ເຂົ້າມາໃຫ້ອ້າຍປື້ສອບໜຶ່ງ ໃຫ້ພໍ່ສາວຈອກສອບໜຶ່ງ ພີ່ນ້ອງເອີຍ ຄົນຂະຫຍັນ ຄົນທຳມາຫາກິນ ອັນນີ້ສະກອດເທບ ພີ່ນ້ອງເອີຍ ເຮົາກໍ ມື້ວານນີ້ໄດ້ໃຫ້ອ້າຍປື້ເພິ່ນກັບພໍ່ສາວຈອກກໍລະມາເຮັດແອ່ງນ້ຳໃຫ້ ເຮົາບໍ່ມີເວລາພີ່ນ້ອງ ເຮົາກໍເມືອມ້າງຫ້ອງນ້ຳແທ້ເຮົາ ພີ່ນ້ອງເອີຍ ກໍເລີຍບໍ່ມີເວລາ. ອັນນີ້ເຂົ້າເຈົ້າຊື້ມາໃຫ້ທ່ານໝໍ 5-6 ກິໂລພຸ້ນພີ່ນ້ອງເອີຍ ຊ່ຳຊິກິນຜູ້ດຽວບໍ່ເບິດດອກ ຄັນເດືອນໜຶ່ງນີ້ຜູ້ດຽວຫຸງກິນຮະ ກັບໄຂ່ແດ່ມາໃຫ້ເພິ່ນ ກັບເຂົ້າອັນ ກັບໝີ່ມາໃຫ້ອັນທ່ານໝໍນີ້ ຫີບເຂົ້າໃນກະ ໂອ້ ຈັກຊິຢູ່ຫຼືບໍ່ທ່ານໝໍກໍໄດ້ ໂທອ້າຍປື້ມາລັດຍໍເຂົ້າຊ່ອຍແລ້ວ. ນັ້ນເດ້ ອ້າຍປື້ກັບພໍ່ສາວຈອກມາແລ້ວ. ທ່ານໝໍຈັກໄປທາງໃດ. ມີມາໃຫ້ແກັດໜຶ່ງກັບໄຂ່ແກັດໜຶ່ງ ເຂົ້າມາໃຫ້ເພິ່ນຫຸງບາດນີ້. ຫຼາຍອັນເຮົາກໍແບ່ງວຽກແບ່ງເວລາມາເຮັດຂອງໂຕເອງນຳພີ່ນ້ອງເອີຍ. ຊິມຸງເຮືອນຄົວ ເມຍດ່າຄູ່ມື້ ຝົນຕົກບໍ່ໄດ້ລະ ອັນ ໄດ້ໂຈມຫວດເຂົ້າແລ່ນເຂົ້າໃນຜູ້ບາດ. ສະບາຍດີ. ສະບາຍດີ. ຮະ ກິນຂະໜົມກ່ອນ. ສະບາຍດີ. ອໍ ເຈົ້າເຮັດແລ້ວແລ້ວບັດນີ້ເນາະ. ແລ້ວແລ້ວ. ເຮັດຄັກອີ່ຫຼີເດ້. ຫຼັກກໍບັກໃຫຍ່ ຕອກເຫຼັກລັດໄວ້ເບິດແລ້ວ. ມັນກໍບໍ່ເປັນຫຍັງແລ້ວບັດນີ້. ຄັກໆໆ ຖືວ່າສຸດຍອດລ້ຳເລີດແຮງອີ່ຫຼີນີ້. ເສົາບັກໃຫຍ່ ຂອນບັກໃຫຍ່ນີ້ ເຈົ້າຕັດຂາດເສີຍເນາະ. ຂອນໃນນີ້ບໍ່? ແມ່ນລະ ແມ່ນລະ. ຕອກຫາງລິນລັດ ລົມມາບໍ່ເປັນຕາໄປບໍ່ ຫຼືມັດໄວ້ຂ້າງໃນແລ້ວ? ບໍ່ໄປແລ້ວ. ໄປເກາະຕິດພຸ້ນເບິດລະ. ໄຫຼໂຈກລົງຖັງນີ້ບັດນີ້ເນາະ. ໄຫຼໂຈກລະ. ໂອ້ ເຈົ້າຈອດກາວຂ້າງໃນນີ້ກໍໄດ້. ຈອດຮຽບຮ້ອຍໄດ້ນີ້ ແດກເຂົ້າໄປນີ້. ໂອ້ ເຂົາ ເປີດໄວ້ເລີຍຕົວນີ້ ປິດຢູ່ພຸ້ນ. ເຂົ້າໄປເປີດເອົາຢູ່ຫ້ອງນ້ຳເລີຍ. ເປີດຢູ່ພຸ້ນເລີຍ. ເອີ ໂທ້ ເບິ່ງກ່ອນ. ເອົ້າ ແລ້ວກໍເຈົ້າຂອງເຮືອນໄປໃສດຽວນີ້? ບໍ່ເຫັນ ແຕ່ມາກໍບໍ່ເຫັນ. ແຕ່ມາບໍ່ເຫັນນີ້. ໂອ້ຍ ທັງຊິບໍ່ຢູ່ເຮືອນຄັກແລ້ວເນາະ ເຮັດຫຍັງຊະ? ເດ້ ນ້ຳເພິ່ນກໍຍັງມີສະດວກໃຊ້ຢູ່ພີ່ນ້ອງເອີຍ ຄືເພິ່ນເຮັດໃຫ້ ນີ້ເພິ່ນເອົາເປີດເອົາຢູ່ນີ້ເລີຍ ງ່າຍບັດນີ້. ຖ່າຍກໍຖ່າຍຢູ່ນີ້ເລີຍ ຖ້າແຕ່ບຸກຄົນນະບໍ່ຢູ່ຊື່ ອັດເກີບ ຊັ້ນຊິເຂົ້າ. ເຮັດຈັກຄົນມື້ວານນີ້? ສອງຄົນ. ສອງຄົນກັບພໍ່ສາວຈອກນີ້. ໂດຍ ໂອ້ໂທ້ ເອົາເສົາບັກໃຫຍ່ເລີຍ ຄັກແລ້ວເນາະ. ຫ້ອງຕັ້ງຂ້າງແນ່. ໂອ້ ຄັນຂ້ອຍເຮັດຊະບໍ່ຄັກສ່ຳນີ້ ມັນບໍ່ແຮງເຮົາ ຖ້າເຈົ້າກໍຊິວ່ານະ. ຍໍດ້ວຍຄວາມໜັກ ສອງຄົນຍໍຂຶ້ນ. ວານນີ້ໄດ໋ ຈູດຂີ້ເຫຍື້ອໃຫ້ເພິ່ນບໍ່? ວານນີ້ເພິ່ນຢູ່ຄຸມງານຢູ່ບໍ່? ບໍ່ໄດ້ຢູ່ນະ. ວານນີ້ກໍໄດ້ ໄປເລີຍ. ເອົາແລ້ວ ໄປເລື້ອຍໆນະ. ມື້ນີ້ເຂົ້າໃນຮອດບໍ່ໄດ້ມື້ນີ້ເນາະ. ເຂົ້າບໍ່ໄດ້. ຖືກເພິ່ນລັອກໄວ້ບໍ່? ລັອກໄວ້ລະ. ເອີ ດີແລ້ວເພິ່ນລັອກໄວ້. ຫັ້ນເດ້ ເພິ່ນລັອກໄວ້ລະພີ່ນ້ອງ ເພິ່ນກໍລັອກໄດ້ຢູ່ໄດ໋ລະ. ປະຕູງາມໂພດ ສີແດງອອງຕ້ອງ ເຮັດໃຫ້ລຸງໝໍຊິກໍໄດ້. ໂອ້ ຄັກຫຼາຍ. ໄປມາ ຊ່ອຍຂ້ອຍກ່ອນໄດ້ ຈັ່ງຮັບເງິນຄ່າເຮັດແທງນ້ຳກ່ອນນະ ມາ ໄອ້ຖອດໄດລົງໄປ ລະຫັນໃສ່ ອັນນີ້ ເອົາໄດນີ້ເຂົ້າໃຫ້ເຈົ້າ ແລ້ວຂ້ອຍຊິແກ່ມາສົ່ງ. ທາງນີ້ເຂົາອັດເນາະ ຂ້ອຍເຂົ້າບໍ່ໄດ້ໃນທາງນີ້ ໄດ້ເວັ້ນພຸ້ນ. ທາງຕົວນັ້ນ ທາງຕົວນີ້ບໍ່? ແມ່ນ ທາງຕົວນັ້ນ. ເອົາແຕ່ໄດນີ້ແຫຼະ ສາຍໄຟ ແລ້ວຂ້ອຍຊິມາຕໍ່ມາໃໝ່. ມັນມີຢູ່ແລ້ວ ສາຍໄຟແຕ່ເກົ່າ ແລ້ວພັດອັນນັ້ນເນາະ ແລ້ວເອົາໄປໃຫ້ສາວແຕງອ່ອນ ເລີຍໄດ້ຊື້ໃໝ່. ນີ້ເດ້ ມາ ບໍ່ພາເອົາກໍຈ້ະ ຂ້ອຍຊິເອົາມາຕໍ່ຢູ່ເຮືອນ ແລ້ວຈັ່ງຊິເອົາມາໃຫ້ລາວ ເພາະວ່າລາວຍັງມີນ້ຳໃຊ້ສະດວກຢູ່ຊ່ວງນີ້ນະ. ຄັນຝົນຕົກແຮງກະເຕັກ ສ່ຳລາວຊິໃຊ້. ພໍ່ເຈົ້າຈັກນຳປາຍມັນເດີເຈົ້າ ແບບວ່າຖອດຂຶ້ນແລ້ວເຈົ້າໂຄ້ງໄປຕາມທາງຫັ້ນນະ. ຂ້ອຍຊິຢູ່ນີ້ກັບໄອ້ປຶ. ໄປລາດຍ່າງ ນີ້ ໄປທາງນີ້ ນີ້ສະກອດ ອັນນັ້ນ ນີ້ສະກອດກັນນ້ຳ ຊື້ແພງ 40 ພັນພຸ້ນ ສົມບູດຊື້ໄປ ຍັງບໍ່ກັນນ້ຳ. ເຈົ້າໄປຫຍັງນະ? ໄປລາດເອົາຢູ່ພີ້ ດຶງຕາມທາງລົງໄປ ຕາມທາງຕົວນີ້ບໍ່? ນີ້ນະ ເດີນໂຄ້ງໄປພຸ້ນລະ ທໍ່ນີ້ນະ ລາວໄປຈັບປາຍມັນຍ່າງໂຄ້ງໄປໂລດ. ໄປໂລດ ໄປ ດຽວໄປດຶງເຊືອກ ມັນຍ່າງໂຄ້ງໄປໂລດຕາມທາງ. ອ້າວ ຂ້ອຍມຸງຫ້ອງນ້ຳຢູ່ດຽວນີ້ນະ ຢູ່ເຮືອນນະ ມຸງເຮືອນຄົວຢ້ານຝົນຕົກ. ແບ່ງເວລາມາພີ້. ໂອ້ ນ້ຳຫຼາຍເນາະ ໂອ້ ນ້ຳຫຼາຍເລີຍ. ແລ່ນໄປເຊໂນ ເຈົ້ານີ້ໄປຫຍັງນະ? ໄປເອົາໂຄມເພິ່ນ ໂຄມໃຜ? ໂຄມອີ່ພໍ່ ຫຼວງພໍ່ສີທົນນະ. ໂດຍ ຫັ້ນ ບອກລາວດຶງໄປອີກ ດຶງໄປ. ພໍ ໄດ້ແລ້ວ ໄປ ຫັນໄປຊະ ແກະອອກກ່ອນ ຕົວນີ້ໄວ້ຜູກໃຫຍ່ເນາະ ຜູກຕົວນີ້ ດຽວຂ້ອຍແກະກັນ. ເຂົ້າບໍ່? ເຂົ້າ ແລ້ວມາສາຍໄຟມາເນາະ ນີ້ເຮົາບໍ່ເອົາສາຍໄຟຂຶ້ນ ຢ່າງມັນບໍ່ອັນບິດໄປຕາມລາຍມັນບໍ່? ໄດ້ແລ້ວນີ້ເນາະ. ໂອເຄ ໂອເຄ ແມ່ນພໍໜຶ່ງ ຈູດເຄື່ອງນີ້ນະ. ບໍ່ຈັກຊື່ລາວເລີຍ ພໍ່ສາວຈອກ ຈັກແຕ່ພໍ່ສາວຈອກລະຢ່າ. ໂອ້ຍ ຈັກໄປໃສລຸງໝໍເນາະ. ມີແຕ່ຄົນມາຖາມ ຫຼາຍຄົນບໍ່ມານະ. ໂອ້ຍ ເລີກ ມັນມາຖາມ ມາຖາມ ຈັກຫາລາວເຮັດຫຍັງເນາະ. ຈັກ ຕັດກ່ອນ ມັນອັນນັ້ນ ມັນຈູດບໍ່ໄດ້ ມັນປຽກເນາະ. ເພິ່ນເວົ້າວ່າລູກເພິ່ນມາເດ້ ວານນີ້ ເອົາໝວກມາໃຫ້ ຈະວ່າໄປເຝົ້າລູກບໍ່? ປາດເອີຍ ຢ່າງຕິດມືບາດນີ້. ລົມບໍ່? ລົມບໍ່? ມັນມາຢາກເຫັນລາວນີ້ ບໍ່ເຫັນແທ້ໆ ກໍບໍ່ໄປຫານຳເອົາເນາະ. ບໍ່ເຫັນລະ ຈຳໜຶ່ງນີ້. ແລ້ວໂປນາຍບ້ານ ບ້ານໃຫຍ່ຜູ້ວານນີ້ ໄປຫຍັງຫັ້ນນະ? ຈັກໄປຫາແມ່ຂ້ອຍຢູ່ບ້ານພຸ້ນ. ອໍ ໂຕເຮົາຮອດບ້ານພຸ້ນ ຮອດບ້ານໃຫຍ່ ຍ່າງໄປເລີຍ ຍ່າງໄປ. ວັນນີ້ແຫຼະເຖົ້ານີ້ ຄັນຫັນລະເນາະ ໄປເລື້ອຍ ໆ ເລີ່ມຫັນແລ້ວແມ່ນເລີ່ມໄປໂລດເນາະ. ບໍ່ຢູ່ຊື່ໆນະ. ຢູ່ບໍ່ຊັ້ນ? ຢູ່ແລ້ວ ໄປກ່ອນເນາະ ກ່ອນລາວດັນມາເລີຍ ດຶງມາ ດຶງມາ ດຽວມັນຂ້ອງ. ເຮົາບໍ່ຕໍ່ສາຍໄຟກ່ອນທີນີ້ ສາຍໄຟເຮົາເຂົ້າມາແລ້ວ ຢ້ານມັນລົງໄປ ມັນຊິປຶບລິບລົງເລີຍ. ໂອ້ຍ ເອົາເອງ ຂ້ອຍຕໍ່ເດີ. ເຈົ້າຈັບເຊືອກພ້ອມ ຕໍ່ສາຍໄຟນະ. ມາເລີຍນີ້ເນາະ. ຄຶ້ມຝົນວັນນີ້ມັນໄຟບໍ່ຫຼາຍເນາະ ວ່າຊິຕົກວານນີ້ກໍບໍ່ຕົກຝົນ. ໂອ້ ເຮັດພໍດີໃຫ້ແສງຊະລາບໍ່ສາກໄຟເນາະ. ມັນບໍ່ໄດ້ ຍາມນີ້ນີ້ນະ. ເອົ້າ ຂາດຊັກວ່າ. ປູກໄວ້ຢູ່ພຸ້ນບໍ່ ສະກ່ອນເນາະ. ເອົາຕົວໃດຂຽນກ່ອນເຈົ້າວ່າ? ເອົາຕົວກັນນ້ຳຂຽນກ່ອນຫຼືບໍ່? ມັນມີຂີ້ລັກຫຼາຍນີ້ ເຂົາມາລັກເອົາເບິດເຄື່ອງຂອງເນາະ. ໄປໝົດແລ້ວ ບໍ່ຢູ່ເຮືອນຈັກເທື່ອແບບນີ້. ຕ້ອງລັອກດີໆ ບອກລາວນະ. ໄປເລີຍ ບໍ່ໄດ້ຢູ່ເລີຍນະຫວານ. ໄປຊື້ສະກອດຕົວນີ້ພ້ອມ ມານັ່ງໜ້ອຍດຽວໜຶ່ງ. ໂອ້ຍ ໄປກ່ອນບໍ່? ນັ່ງບໍ່ໄດ້ນະເນາະ. ແມ່ນນະ ຍີ່ຫໍ້ກັນນ້ຳນີ້ນະ. ແມ່ນແລ້ວວ່າເຂົາຈຶ່ງຂາຍໃຫ້ເນາະ. ຈັບນີ້ ຈັບສາຍໄຟ. ແມ່ນບໍ່? ກັນດ້ານໄດ້ບໍ່? ເຂົາວ່າຕິດຕົວນ້ອຍກ່ອນເນາະ. ເອົາຕົວນ້ອຍຕິດກ່ອນເນາະ. ແລ້ວເຮົາກັນເທິງໆເອົາເນາະ. ນີ້ ດຽວເຮົາຕົວໃຫຍ່ຂຽນຢູ່ເທິງເອົາເນາະ. ນີ້ ໂຄມເຂົາມາສາກວ່າ ໄຟບໍ່ມີຍັງສາກ. ສາກນຳກັນ ໄຟບໍ່ມີແລ້ວຍັງມາສາກເນາະ. ຈັກພວກໃດຮູ້ຈັກເຂົາວະ? ໝູ່ລາວແລ້ວເນາະ. ໝູ່ລາວ. ວານນີ້ແມ່ນເຂົາມານຳບໍ່ວານ? ມາອູດຢູ່ນີ້ບໍ່? ອູດຢູ່ນີ້ແລ້ວໄປ. ວານນີ້ນະ. ໂອ້ ເຮົາວ່າຈະໄປເຮັດປະໂຫຍດໂພດ ເຮົາວ່າ ເຮົາແລ່ນໄປຊື້ສັງກະສີ ໄປເອົາສັງກະສີມາ. ທາງພີ້ເຂົາວ່າມາອຸດ ຖາມເຖົ້ານັ້ນ ເຂົາມາຫຍັງ ເຂົາມາອຸດໄປ. ໂອ້ ຂ້ອຍຖ່າຍຄລິບອັນວານນີ້ ຖ່າຍແລ້ວຂ້ອຍເມືອເຮັດວຽກ ຂ້ອຍເມືອມ້າງຫ້ອງນ້ຳຂ້ອຍ ຂ້ອຍບໍ່ໄດ້ຢູ່ນຳ. ເປັນໄດ໋ຊານ ເຈົ້າແລ່ນເປີເຊັນສັງກະສີເທົ່າໃດ? 142,000. 142,000. ໂອ້ ທັງທໍ່ແປັບທໍ່ຫຍັງ. ໂດຍ ຫຼາຍອັນເນາະ. ແມ່ນບໍ່ບາດນີ້? ດຶງເນາະ ດຶງ ດຶງຕົວພີ້ເນາະ ດຶງມັນແໜ້ນບໍ່ເຂົາເຮັດ ມັນແໜ້ນແລ້ວ. ເຈົ້ານະເຮັດເອົາ ເອົາ ແລ້ວຍັງຕົວນີ້ຕິດລຳອີກເນາະ. ກັນນ້ຳຄືບໍ່ດີມາຕົວນີ້. ຍືດເດ້ ຍືດໄດ້ເນາະ ຍືດໄດ້. ໄປຕັດອອກເລີຍ ດຶງເນາະ ມັນງ່າຍ. ໂອເຄເນາະ ລາວມັນໜ້ອຍລະ ເຮົາມັດທົນນີ້ນະເນາະ. ຕາມໂຕລາວຢູ່ໃສຊະ ທ່ານໝໍ? ຫາທາງໃດເດ້ເນາະ. ໄດ້ເຮືອນຢູ່ແລ້ວ ວ່າຊິຫາໂຕງ່າຍ ມັນແຮງຍາກວ່າຊະ. ຄາວມີຕູ້ກໍນອນຂວັດເບົາຢູ່ເນາະ. ນັ່ງໄຫ້ຢູ່. ຕົວນີ້ທັບໄວ້ເດີ. ມັນທັບໄວ້ເນາະ. ຢູ່ຕรงນັ້ນລະບາດນີ້ເນາະ. ອ່ະ ເຮັດເທື່ອໃສ່ທໍ່ເລີຍນີ້ ນີ້ນະ ສຸດເລີຍ ນີ້ ເອົາປ້ອນລົງຊະ ປ້ອນລົງເລີຍ ແຄ່ນັ້ນນະ. ແຕ່ໃຫ້ມັນສຸດສາຍທ້າຍແລ້ວ. ໄດ້ແລ້ວເນາະ ຢູ່ບໍ່ເນາະ ຢູ່. ຂະໜາດວ່າບໍ່ແດດນີ້ຮ້ອນເນາະ ເຫື່ອພັດອອກດຽວນີ້ນະ. ໄປ ເອົາລົງ. ມັນຈະຂາດບໍ່? ມັນຂາດ. ຍາວເຕີບເນາະ ໂອ້ ຈົນຮອດໂອ້. ເອົາສາຍໄຟເຮົາບໍ່ທັນປົດມັນ. ຂຸດເຊື້ອ ຂຸດວະ. ອ້າວ ຄືຍາວກວ່າບາດນີ້ ເກົ່າພໍດີຂຸດເຊື້ອເນາະ ບໍ່ໄດ້ເອົາຂຶ້ນໄປ ພໍດີມັດໃສ່ອັນນັ້ນເລີຍ. ໄປ ຍໍຂຶ້ນແລ້ວເຄັ່ງໃສ່ແລ້ວມັດໄປ ເອົາໄດ້ແລ້ວມັນໂຈກໃສ່ນັ້ນເລີຍນະ ຂ້ອຍວ່າ ງອຕໍ່ຂຶ້ນແລ້ວ ອັນນັ້ນຂ້ອຍຊິດຶງອັນນີ້ຂຶ້ນໃຫ້ແລ້ວ ເອົາລວດມັດໄວ້ໃຫ້ມັນໄດ້ແລ້ວມັນໂຈກໃສ່ ບໍ່ໄດ້ຕ້ອງໃຊ້ທໍ່ເນາະ. ລວດບໍ່? ຂ້ອຍຄືເຫັນລວດຢູ່ ຫັ້ນເດ້. ເອົານ້ຳໃສ່. ຮະ? ສາຍນີ້ ສາຍບໍ່? ດຽວນີ້ບໍ່? ຮະ? ເອົາສາຍມາສົບໃສ່. ສາຍສົບໃສ່ໄປໄດ້. ມັນບໍ່ເຖິງຕົວນີ້. ມັດທີ່ຕົວນີ້. ເອົາສາຍມາເນາະ ເອົາສາຍມານີ້. ຕັດເອົາສາຍນີ້. ຫັ້ນນະ. ພຸ້ນເອົາສາຍ ພຸ້ນ ສາຍທໍ່ນ້ຳ. ມາໃຫ້ປືເຮັດໃຫ້ມັນແລ້ວເລີຍນີ້. ເອົາທາງໂຕສົບເຂົ້າໄດ້ເດີ. ດຶງມາ. ດຶງມາ ສາຍໂຕເຈົ້າຢຽບມາ. ໂອ້ ເຕັມຕົວນີ້ລະ ເປັນເດືອນກໍບໍ່ເບິດຜູ້ດຽວເນາະ. ບໍ່ເບິດ. ຖັງມັນໃຫຍ່ນີ້ ລະສົບໃສ່ລະຕັດ ເອົາຫຍັງຕັດ? ມີແນວຕັດບໍ່? ຫາແນວຕັດກ່ອນ. ເອົາຜ້າຂາວນັ້ນແຫຼະ ມັນບໍ່ມີ. ຕັດແລ້ວໄປກອງຖິ້ມຈົກໃສ່ ກະວ່າບໍ່ໃຫ້ມັນດູດຄືນນະເນາະ ເວລາເຮົາໄດ້. ນີ້ອັນນັ້ນບໍ່? ຮະ? ໃຊ້ສ່ວນເຫຼັກນີ້. ສ່ວນເຫຼັກລວດບໍ່? ມັດຄໍນີ້ຕິດກັບຕົວນີ້. ເອົາສະກອດ ເອົາລວດກໍໄດ້ເນາະ. ມາມັດໜ້ອຍໜຶ່ງ. ແຕ່ລະເຊືອກກໍໄດ້ ມັນບໍ່ດອກດອກ. ດຽວມາແລ້ວ ຄວາມາ. ເອົ້າ ມາແລ້ວບໍ່ນະ? ສຽງຄວ້າອອກມາ.